Hi everybody, this is ຄຳກາ English ກິດໃຈ. Welcome back to my channel. Today I wanna teach you two sentences. ມື້ນີ້ຈະມາສອນສອງປະໂຫຍກ ມື້ນີ້ເນາະ ຈະມາແນະນຳສອງປະໂຫຍກໃນການໃຊ້ຊີວິດປະຈຳວັນເນາະ. ໂອເຄ ປະໂຫຍກທີໜຶ່ງແມ່ນ ພວກເຮົາມັກເວົ້ານ້ຳປະປາເນາະ ນ້ຳປະປາ ເຮົາຈະເປັນຈັ່ງໃດ? ຫຼາຍໆຄົນແບບເວົ້າວ່າ water fish fish, water fish fish, water fish fish ແປວ່ານ້ຳປະປາ. No ບໍ່ແມ່ນເນາະ. ໂອເຄ ບໍ່ແມ່ນ ນ້ຳປະປາວ່າ water supply, water supply, water supply. ໂຕນີ້ແມ່ນນ້ຳປະປານະ ບໍ່ແມ່ນ water fish fish ບໍ່ແມ່ນ water fish fish ບໍ່ແມ່ນເນາະ. ເຮົາຕ້ອງເວົ້າວ່າ water supply ເຊິ່ງແປວ່ານ້ຳປະປາ. ໂອເຄ ແລະ ໂຕທີສອງແມ່ນ ຢ່າມາອໍແອກັບຂ້ອຍ ພາສາອັງກິດຊິວ່າຈັ່ງໃດ? ໂອເຄ Don't make fun of me, don't make fun of me. ຖ້າມີຄົນແບບວ່າມາຊໍ້ ແລ້ວມາອໍແອເຈົ້າຫັ້ນນະ ແລ້ວເຈົ້າຈະພາສາອັງກິດແນວໃດ? ຫຼືວ່າມີຄົນແບບມັກຊໍ້ເຮົາ ແລ້ວນັ້ນນີ້ຊີ້ນະ ເຮົາເວົ້າວ່າ Don't make fun of me, don't make fun of me. ຈັ່ງໃດກໍຝາກກົດຕິດຕາມ ແລ້ວກົດ Subscribe ແລ້ວກົດແຊ ແລ້ວກໍຄອມເມັນ. ໂອເຄ for today, thank you.